ເນາະ. ໂອເຄ ເອົາ ເຮັດ ມັນຢູ່ລຸ່ມ. ເອົາ ໄປພີ່ນ້ອງ ເປີດຄລິບເພື່ອພາມາພົບເຈີກັນອີກລອບເນາະ. ໃສ່ເສັ້ນ. ດຽວເນາະ ນັ່ງໂນນນີ້ກ່ອນ ອັບເດດໃຫ້ເບິ່ງອີກເທື່ອເນາະພີ່ນ້ອງ. ເຮົາ ເອົາ ຫຼາຍ ຍັງມື້ອື່ນຢຸດງານບໍ່ຊ່າງແຫຼະ? ແມ່ນ ຢຸດແລ້ວ. ໂອ້ ມາມື້ໃດບັດນີ້? ຖືວ່າຖ້າທີມງານໂທຫາແລ້ວ. ໂອ້ ຖ້າເຄື່ອງມັນມາແລ້ວໂທຫາຈັ່ງມາເຮັດ. ມັນຊິໃສ່ໄມ້ເຊັນ ກໍບໍ່ມີວົງກົບ. ເອີ ວົງກົບ ອາດຊິມາຢູ່ດອກມື້ນີ້. ມາບໍ່? ມາ ມາມື້ນີ້ຕ້ອງມາເຮັດມື້ອື່ນ. ເອີ ຜົມໄດ້ຍິນວ່າບຸນປ່າ ລາວວ່າລາວໄປຊື້ຢູ່. ລູກຕິ່ງມາພ້ອມບໍ່? ລູກຕິ່ງບໍ່? ຈັ່ງວ່າເດີ ຄັນຊິມາ ລາວກໍຊິອາດຊື້ຕາມທີ່ງົບລາວມີແຫຼະ ຈະບໍ່ໄດ້ລະ ໂຕນີ້ກໍບໍ່ໄດ້ແນ່ໃຈ. ໃສ່ເສັ້ນຢາຍລູກຕິ່ງໄປເລີຍຕິ. ແມ່ນ ໃສ່ເສັ້ນລູກຕິ່ງ ລູກຕິ່ງມັນວ່າ. ແຕ່ວ່າໂຕນີ້ກໍບໍ່ແນ່ໃຈກັນ ເພາະວ່າບໍ່ຮູ້ວ່າລາວມີງົບເທົ່າໃດພີ່ນ້ອງ ຄືວ່າເທົ່າໃດ 5 ລ້ານບໍ່? 5 ລ້ານກໍຊິພໍແຕ່ວົງກົບຫັ້ນແຫຼະ. ຖ້າເບິ່ງນຳກັນອີກທີໜຶ່ງ ກໍບໍ່ແນ່ໃຈ. ໂອ້ຍ ອອກມາແລ້ວພີ່ນ້ອງ ຕີລໍຖ້າ. ທາງນີ້ມັນຢາກມືດເດີພີ່ນ້ອງເດີ ເພາະວ່າຕາເວັນມັນສ່ອງລົງມາ. ອີຫຍາ ເອົາເບິ່ງຕາມຕົວເກົ່າ ຈະຕໍ່ແລ້ວ ເບິ່ງເບິ່ງ ໂອ້ ເຈົ້າ ຍາວ ຍາວ. ໂອ້ຍ ຍັງບໍ່ໄດ້ໃສ່ໝົດເລີຍ. ໃສ່ຕົວຕັ້ງອີກ ແນວຕັ້ງອີກນະ. ຍັງໄດ້ຕັ້ງທັນ. ເຈົ້າຍັງເກັ່ງຢູ່ ອັນນີ້ມັນແມ່ນເຂົ້າ ມັນແໜ້ນເຂົ້າເລີຍ. ເອົາຊົນນັ້ນມາ ຊົນນີ້ຂອງໂຕ ຕັກມາແທກຈັ່ງຈະໄດ້ ມາຊົນນັ້ນ ຈະໄດ້ມາ 2 ແມັດ 55. ຖ້າກັ້ນຫ້ອງນີ້ ຄັນຢາກໃຫ້ມັນແໜ້ນຄັກກໍຕ້ອງໃສ່ອັນນັ້ນເນາະ ໄມ້ມອບເນາະ ມອບຕອກຕິດແປ້ນນະ ຄ່ອຍໃສ່ທາງດັງຈັ່ງແໜ້ນຄັກໄດ໋ ບໍ່ໃຫ້ມັນໂຍກ. ໃສ່ໂຕນີ້. ຕໍ່ລົງ ຕໍ່ລົງ ຕັດເລີຍ. ໂຕ ແມ່ນ ໃສ່ຄຳໃສ່ໄມ້ມອບຊິແໜ້ນ ເພາະວ່າເຮືອນນ້ອງໃຈດີລະ ທາງເພິ່ນບໍ່ໄດ້ໃສ່ ແລ້ວມັນຢາກອັນເດືອລະ ເດືອລະເດີພີ່ນ້ອງ. ໃສ່ໃຫ້ ໂອເຄ ໃສ່ລະ ເພາະວ່າມັນຈັ່ງແໜ້ນນະ. ໂອ້. ພໍລະ ແມ່ນ. ຕ້ອງໃສ່ພື້ນເນາະ. ກະໄດ້ຕັ້ງພື້ນຄືເກົ່ານັ້ນແຫຼະ ເພາະວ່າເຮົາຕ້ອງບາກເນາະ ບາກບ່າມັນເດ້. ລົມ ຍາດກັນຕອກເນາະ ມັນຫຼາຍຄົນຍາດກັນຕອກວ່າ. ໂອ້ຍ ເຈັບປານມີສັງເນາະ. ແປ້ນປັ່ນລົມນີ້ ເປັນແປ້ນປັ່ນລົມນີ້ ຖ້າພາເຊລາມາພຸ້ນເດ້ເນາະ. ກັບສັງກະສີມາ ໜ້າຊິມາໄລ່ໆກັນເນາະ. ຮະ? ຖ້າມີແນວຂອງຄົບຫັ້ນຕິ. ທາງຈານລາວລາວເດີນທາງກັບບ້ານມື້ນີ້ເນາະ. ນ້ອງເອີຍ ຊ່ອຍແຂວງແນ່ນະ. ຫຍັງທາງນັ້ນ ຫຍັງ. ໃຫ້ເຮົາລົງງານ ກຳລົດ ເຮົາລົງນີ້ ເຮົາລົງ ຫຼືວ່າ ເຮືອນຫຼັງນີ້ ເຮົາຄອຍມາ ຢາກຄືຫຼັງໃຫຍ່ເນາະ ແບບ ຢາກຄືໃຫຍ່ກວ່າຫຼັງນັ້ນເນາະ ມັນແບບວ່າເສົາມັນໜາເນາະ. ເບິ່ງກັບເສົາເດ້ ເຫັນບໍ່? ແມ່ນ ເພາະວ່າເສົາມັນໜາ ມັນຫຍັງ ເບິ່ງມັນຄືຮຶດເລີຍພີ່ນ້ອງ. ເອີ ຄັກ ມາເອົາໜຶ່ງ ອັນໜຶ່ງ ເນາະ ເຮັດກ່ອນ ສຽງດຸຢູ່ບໍ່? ເຮັດກ່ອນ ເອົາລັອກກ່ອນ ເອົາລັອກກາງ ເອົາເອົາ ເສົາ ເອົາລັອກແຕ່ລະແຈ. ເອີ ເອົາກາງໂລດ ເອົາສອງຢູ່ນີ້. ເນາະ ລົງລຸ່ມໂລດ. ເອົາຄົວແລ້ວມັນໂຕແຮງ ມັນໄວໂພດນະ. ຄັບ ຄັບ ເຊົາ ເຊີນ ເຊີນ ເຊົາ. ດຶງເອົາ ດຶງເອົາ ຈະໄດ້ນະ ຈະໄດ້ດອກ. ໂອ້ຍ ຕາມທີ່ ໄປເບິ່ງຕົວນີ້ ນີ້ ເຫັນບໍ່ນີ້? ສຳຄັນເລີຍນະ ມັນຊອດທັງລູກ ທວດ ທວດ ເຈີມາເຈີ ນີ້ ເອົາລົງ ເອົາງັດໂລດນະ ຈຳ ເອົາມາໂລດ ງັດໂລດ ງັດລົງ ໄດ້ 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 ໄດ້ໂລດ ເວັດ ເວັດ ເອີ ຈິກນີ້ບໍ່ໂລດ. ຄືກັນ ຕົວນີ້ກໍຍັງນັ້ນເປັນຢູ່ເລີຍ. ໂອ້ຍ ຫ້ອງແລ້ວ ທຸບໃນລົດ ທຸບໃນລົດ ນີ້ດັນພຸ້ນດັນພີ້ ແໜ້ນລົດ ແໜ້ນນີ້ລອກບາດນີ້ ແທ້ບໍ່ນີ້ ມາ ດີຈັງຫວະໃຫ້ເພິ່ນໃສ່ ແປດບໍ່ ຄ້ອນ ຄ້ອນຕີຕະປູ ຄ້ອນຕີ ຮອງ ພີ່ນ້ອງ ເອີ້ນຫຍັງລືມແລ້ວ ໜວດກໍໄດ້ ພາະວ່າມັນໃຫ້ມັນແໜ້ນນຳເນາະ. ປະມານ 3 ເຊັນຄື 1 ເຊັນໜຶ່ງ 1 ເຊັນໜຶ່ງ ອັນນີ້ຕັດ ໃຫ້ມັນທິດ ມັນຕັດເອົາ. ໃຫຍ່ເດີ. ເອີ ເອົາ 3 ເຊັນແລ້ວ ອ້າງຄົນບໍ່ຕາມບໍ່ ນີ້ນະ ມີແຕ່ຫ້ອງໂຊມຊິເຫັນບໍ່? ຮະ? ກໍຊອມຕີກັບແມ່ນະ. ໂອ້ຍ ວ່າຜູ້ ເວລາໄປຕີມັນຈະເຕະຮອດນີ້. ຄິດໄດ້ບໍ່? ກິນເລີຍ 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 ຕາມເປັນພໍ່ ກິນໄດ້ແລ້ວ. ເອົາຕົວລຸ່ມເດີ 63. ເບິ່ງ ເບິ່ງ ໜຶ່ງ ສອງ ສາມ ສີ່ 4 ເຊັນ ໃສ່ 4 ເຊັນ. ບໍ່ ສາມ ສາມບໍ່? ຈະແມ່ນ 2 ແມັດ 10. ເອີ 2 ແມັດ 10. ໄປ 2 ແມັດ 7. 2 ແມັດ 7. ຊິໄປຖ່າຍຈັ່ງໃດ? 67 ເຄິ່ງ ຄິດເລີຍ ລະບອນເຄິ່ງ ຈະ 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 ຄິດ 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 67 ເຄິ່ງ. ຕັດແມັດເລີຍເລັວ ຕັດ 1 ແມັດ 1 ແມັດນີ້ ມາພີ້ ອ່ານຖືກບໍ່? 67 ເຄິ່ງ ມາພີ້ 67 ເຄິ່ງ ໄດ້ ມາພີ້ ໄດ້ບໍ່? ແນ່ ເປັນຫຍັງ? ເຕະບໍ່? ເອົາ 3 ເຊັນ ປັບ ເອີ ຕັດຊື່ ຕັດຊື່ໂລດ ມັນເຫຼືອ ເຫຼືອ. ມານຳລູກ. ປາກກາງເລີຍ. ບາງໂພດບໍ່? 3 ເຊັນ 4 ເຊັນ. ໂທລະສັບ ໂທລະສັບຫົວໜ້າເພິ່ນ. ຮອດ ແດດແຮມຄັກດີເນາະ ພີ່ນ້ອງເອີຍ. ໂຄດແດດເລີຍ. ເອົາບຸນມາສົ່ງວົງກົດ ບໍ່ໃສ່ທາງນັ້ນ. ແລ້ວພຸກຢູ່ນັ້ນແຫຼະ. ເອີ ແລ້ວໃຫ້ໃສ່ປານນີ້ ໝູນໄປເລີຍ ເລີຍໄປເລີຍ. ເອີ ໃສ່ໄປເລີຍ ໝູນເລີຍ ໝູນເລີຍ ເຈີ ເຈີ. ເດີ ໂອ້ ຄັກ ຄັກແລ້ວ ຢ່າໂພດ ຢ່າໂພດ ຢ່າໂພດ. ຄັກໆ ແຊບແລ້ວ ມາ ມາ ໝູນເລີຍ ຈານເລີຍ ຢ່າພາ. ຢູ່ກາງໆບໍ່ນະ? ກາງໂລດນີ້. ຕາເຢິງ ຕາເຢິງ ເອົາໂລດຕົວນີ້ ປ່ຽນເລີຍ. ຈັບ. ເອົາຈຳນີ້ ເອົາລົດໄປ ໄປ ໄປລົດນີ້ກ່ອນ. ຢືນມາ ເອົາໄປ ເລັ່ງໄປເລື້ອຍໆ ເອົາ 64. ເອົາລົງ ເອົາລົງ. ອັນນີ້ ຊິເລີກງານເລີຍເນາະ. ຮະ? ຍັງບໍ່? ສຕາດເຄື່ອງ. ໂອເຄ ເອົາ ເຮັດມັນຢູ່ລຸ່ມຊື່ນະ ຢູ່ເທິງຢາມັນນະ. ຢູ່ແຕ່ຫ້ອງໂຖງນີ້. ອ້າວ ໂຕ ແດດຈັກໄໝ້ເຂົ້າມາແບບຊີ້ນີ້ ຍາມຄ່ຳມາມັນຍັງແດດເຂົ້າ ແດດເຂົ້າ. ເອົາ ພີ່ນ້ອງກະ ສຳລັບຄລິບນີ້ກະຖືວ່າມາອັບເດດໃຫ້ທາງພີ່ນ້ອງທີ່ໄດ້ເບິ່ງໄດ້ຊົມຄືເກົ່າເດີພີ່ນ້ອງເນາະ. ອັນນີ້ກະຈະໃສ່ເຊັນກາວທຽມເລີຍ ພີ່ນ້ອງ ອອກໄປເລີຍ ພີ່ນ້ອງ ນີ້ກັນເຮົາເນາະ. ເລືອກຄິວ ຄາຍຄິວນະ ເວລາ ອ້າວ ເນາະ ພີ່ນ້ອງກະບໍ່ມີຫຍັງຫຼາຍ ຄືເກົ່າຄືເດີມເນາະ ອັບເດດໃຫ້ເບິ່ງຂັ້ນຕອນພີ່ນ້ອງເນາະ ກັ້ນຫ້ອງກັ້ນຫຍັງນະ. ນີ້ກະຕຽມໃສ່ ຖ້າມີຝາເຊີລາມາກະແມ່ນ ຄືໃສ່ອັນແປ້ນປັນລົມພີ່ນ້ອງເນາະ ໃສ່ວົງກົບມຸງ ກະຄືຊິບໍ່ມີຫຍັງຫຼາຍແລ້ວແຫຼະພີ່ນ້ອງເອີຍເນາະ ຂັ້ນຕອນກະໄດ້ ຖ້າມີຂອງ ເວົ້າງ່າຍໆ ຂອງຄົບນີ້ອີກບໍ່ກີ່ມື້ ຖືວ່າສຳເລັດເສັດສິ້ນເລີຍພີ່ນ້ອງເອີຍ ເຮັດນ້ອງດຽວເນາະ. ພີ່ນ້ອງເອີຍ ຂໍຈົບຄລິບໄປເດີພີ່ນ້ອງເດີ ຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ເຂົ້າມາຕິດຕາມຮັບຊົມເດີ. ສຳລັບຄລິບນີ້ ສະບາຍດີ.